ສະບາຍດີທຸກທ່ານ, ພວກເຮົາທີມງານມາເລົ່າສູ່ກັນຟັງ ສະເໜີເລື່ອງ ຂຸນທຶງຂຸນເທືອງ. ຍັງມີເມືອງໜຶ່ງຊື່ວ່າເມືອງຊຽງໃໝ່ ເປັນເມືອງທີ່ສວຍສົດງົດງາມ ແລະ ກວ້າງໃຫຍ່ໄພສານ ເຊິ່ງຕັ້ງຢູ່ແຄມແມ່ນ້ຳມະຫາສະໝຸດ. ເມືອງນີ້ອຸດົມສົມບູນດ້ວຍເຂົ້າຂອງເງິນຄຳ. ມີພະຍາປົກຄອງເມືອງຊື່ວ່າຂຸນເທືອງ ແລະ ເມຍຊື່ວ່ານາງບຸດສະດີ. ມື້ໜຶ່ງຂຸນເທືອງຝັນໄດ້ໄປທ່ຽວຫຼິ້ນໃນປ່າແດນໄກ. ພໍຕື່ນເຊົ້າມາລາວກໍເວົ້າຕໍ່ເມຍວ່າ, ນ້ອງເອີຍ, ມື້ນີ້ອ້າຍຈະໄປຫຼິ້ນປ່າແດນໄກ ເພື່ອໃຫ້ຫາຍສະຫວ່າງໃຈ, ນ້ອງຢູ່ວັງຢ່າໂສກເສົ້າງ່ວມເຫງົາເດີ. ອ້າຍໄປປີໜຶ່ງກໍຈະກັບມາດອກ. ນາງບຸດສະດີກໍບໍ່ຢາກໃຫ້ຂຸນເທືອງໄປ, ແຕ່ຂຸນເທືອງກໍບໍ່ຟັງ, ລາວຈຶ່ງເວົ້າຕໍ່ຜົວວ່າ, ໄປດີເຈົ້າຜົວຂວັນຈອມເກດຂ້ອຍເອີຍ, ໝົດເຂດແລ້ວ, ຢ່າຊ້າໃຫ້ຕ່າວມາແທ້ເນີ. ເມື່ອສັ່ງລາເມຍແລ້ວ, ຂຸນເທືອງກໍອອກເດີນທາງຂ້າມພູຜາປ່າໄມ້ໄປ, ກໍເລີຍພໍ້ແມ່ນ້ຳໃຫຍ່ຄົງຄາທີ່ກວ້າງ ແລະ ຍາວສຸດສາຍຕາ. ຂຸນເທືອງຟ້າວລົງຈາກມ້າແລ້ວຍ່າງເລາະຫຼິ້ນຕາມແຄມນ້ຳ, ກໍເລີຍພໍ້ສວນອຸທິຍານແຫ່ງໜຶ່ງທີ່ສວຍສົດງົດງາມ, ເຊິ່ງຕັ້ງຢູ່ແຄມແມ່ນ້ຳຄົງຄານີ້. ຂຸນເທືອງຄິດໃນໃຈວ່າ, ແມ່ນຜູ້ໃດເດ ມາສ້າງສວນອຸທິຍານໄວ້ທີ່ນີ້? ເວົ້າແລ້ວລາວກໍຍ່າງທ່ຽວຊົມດອກໄມ້, ເຊິ່ງມີຫຼາຍຊະນິດ, ມີທັງດອກຈູມ ແລະ ດອກບານເຮືອງເຮືອທົ່ວສວນ. ພໍລາວຍ່າງໄປອີກກໍເຫັນສາລາຫຼັງໜຶ່ງຕັ້ງຢູ່ແຄມສະໜາມ, ລາວຈຶ່ງຂຶ້ນໄປພັກຜ່ອນ. ພໍເຖິງຍາມແລງ ແສງຕາເວັນຕົກຕ່ຳຄ່ຳມືດແລ້ວ, ທ້າວກໍກິນໝາກໄມ້ຕັງເຂົ້າແລ້ວກໍນອນ. ພໍນອນຫຼັບໄປກໍຝັນວ່າ ມີພວກນາກພາກັນຫຼິ້ນນ້ຳໃນມະຫາສະໝຸດເປັນຄື້ນຟອງຍຶງຂຶ້ນມາເຖິງສາລາບ່ອນລາວນອນ. ແລ້ວນາງນາກກໍມາກຸມກອດກ່ຽວລາວໄປມາ. ຈາກນັ້ນທັງສອງກໍເກີດມັກຮັກກັນ. ພໍຕື່ນເຊົ້າມາຂຸນເທືອງກໍຄິດປະຫຼາດໃຈ, ລາວຟ້າວລົງໄປອາບນ້ຳສະຫວາຍໜ້າລ້າງຕາໃນສະໜາມແລ້ວກໍພັກຜ່ອນ. ມື້ໜຶ່ງນາງແອກໄຄ ລູກສາວພະຍານາກແຫ່ງເມືອງບາດານ ຄິດຢາກໄປຫຼິ້ນນ້ຳ, ນາງຈຶ່ງກັບເພດເປັນສາວງາມປານນາງຟ້າ ແລ້ວກໍຊວນເອົາໝູ່ນາງນາກທັງຫຼາຍອອກຈາກວັງໄປຫຼິ້ນນ້ຳມະຫາສະໝຸດ. ໃນຂະນະທີ່ນາງແອກໄດ້ພວມຫຼິ້ນນ້ຳຢູ່ນັ້ນ, ຂຸນເທືອງກໍຈອບເບິ່ງ. ທ້າວເຫັນນາງງາມຫຼາຍກໍເລີຍຄິດມັກ, ຈຶ່ງເກັບເອົາດອກໄມ້ໄປໃຫ້ນາງ. ທັງສອງກ່ຽວພາລາສີກັນໄປມາກໍມັກຮັກກັນ. ຈາກນັ້ນນາງແອກໄດ້ກໍພາຂຸນເທືອງລົງໄປຍັງເມືອງບາດານ. ພໍຮອດເມືອງບາດານ, ຂຸນເທືອງກໍຕົກໃຈທີ່ເຫັນຫໍຜາສາດອັນສວຍສົດງົດງາມ, ປະດັບດ້ວຍແກ້ວມະນີຮຸ່ງເຮືອງເຫຼືອງເຫຼື້ອມໄປທົ່ວຫໍໂຮງ. ແລ້ວນາງແອກໄດ້ກໍພາທ້າວເຂົ້າໄປພັກຜ່ອນທີ່ຫໍຜາສາດຂອງນາງ. ແລ້ວທັງສອງກໍຢູ່ຮ່ວມກັນຢ່າງມີຄວາມສຸກ. ພໍຮອດລະດູປີໃໝ່ ຝູງນາງນາກທັງຫຼາຍຕ່າງກໍພາກັນໄປຫຼິ້ນນ້ຳຕາມຮີດຄອງປະເພນີ ເພື່ອໃຫ້ເກີດຝົນຕົກຮວຍໃຫ້ພື້ນແຜ່ນດິນຊຸ່ມເຢັນ. ປີນີ້ນາງແອກບໍ່ໄດ້ໄປນຳ ຈຶ່ງເຮັດໃຫ້ນ້ຳໃນມະຫາສະໝຸດບໍ່ນອງຫຼາຍ ແລະ ຝົນກໍຕົກບໍ່ແຮງ. ບ້ານເມືອງຄົນຈຶ່ງແຫ້ງແລ້ງກວ່າທຸກປີ. ເມື່ອນັ້ນພວກນາງນາກທັງຫຼາຍ ຈຶ່ງພາກັນມາເຊີນນາງແອກໄດ້ໄປຫຼິ້ນຮ່ວມນຳ. ນາງແອກໄຄອ້ອນວອນຜົວວ່າ, ຄັນວ່ານາກບໍ່ໄປຫຼິ້ນນ້ຳໃນລະດູການປີໃໝ່ ຝົນຈະບໍ່ຕົກ ແລະ ຜູ້ຄົນກໍຈະກອງກັນຕາຍ, ບໍ່ໄດ້ປູກເຂົ້າປູກພືດ. ຂຸນເທືອງໄດ້ຟັງເມຍເວົ້າກໍບໍ່ຂີນ. ກ່ອນໄປນາງແອກໄດ້ສັ່ງບໍ່ໃຫ້ຜົວໄປຈອບເບິ່ງນາງເດັດຂາດ. ພໍຂຶ້ນເມືອ ຮອດເຖິງແມ່ນ້ຳມະຫາສະໝຸດແລ້ວ, ນາງແອກໄດ້ພ້ອມໝູ່ນາກທັງຫຼາຍກໍພາກັນເອົາຫາງຕີນ້ຳເປັນຄື້ນຟອງມະຫາສານ. ນ້ຳແຕກຟົ້ງກະຈາຍເປັນໝອກກົ້ວໄປທົ່ວມະຫາສະໝຸດ, ບຶດໜຶ່ງຫ້ອງຟ້າກໍມືດຄຶ້ມ. ເຄົ້າກ້ອນເມກກ້ອນເສື້ອໃຫຍ່ແລ່ນຕຳກັນສຽງດັງສະໜັ່ນຫວັ່ນໄຫວ, ແລ້ວກໍເກີດເປັນຫ່າຝົນຕົກລົງຢ່າງແຮງ. ຂຸນເທືອງໄດ້ຍິນສຽງຟ້າຮ້ອງກ້ອງສະໜັ່ນເມືອງ, ທ້າວກໍອົດບໍ່ໄດ້ຈຶ່ງອອກໄປລັກຈອບເບິ່ງ ແລະ ເຫັນພວກນາກທັງຫຼາຍພາກັນຫຼິ້ນນ້ຳຢ່າງສະໜຸກສະໜານ, ສ່ວນນາງແອກໄດ້ກໍກັບເພດເປັນນາກ ແລ້ວເອົາທາງກ່ຽວພັນກັບນາກຜູ້ຫຼາຍໂຕຢ່າງມີຄວາມສຸກ. ຂຸນເທືອງເຫັນເມຍເປັນເຊັ່ນນັ້ນກໍຄິດໜ່າຍ. ພໍນາງແອກໄດ້ກັບມາຮອດວັງກໍຟ້າວເຂົ້າໄປຫາຜົວ. ນາງເຫັນຜົວໂສກເສົ້າງ່ວມເຫງົາ ແລະ ບໍ່ປາກເວົ້າ, ນາງກໍຮູ້ແລ້ວວ່າຜົວລັກຈອບເບິ່ງນາງຫຼິ້ນນ້ຳ, ຜົວຄົງຈະເບື່ອໜ່າຍນາງແລ້ວ. ນາງກໍໄດ້ແຕ່ເຫຼືອໃຈຮ້ອງໄຫ້ໃສ່ຜົວ. ຢູ່ມາມື້ໜຶ່ງ ຂຸນເທືອງນອນຫຼັບໄປຝັນວ່າ ທຸກຄົນຢູ່ໃນເມືອງຊຽງໃໝ່ຕ່າງກໍໂສກເສົ້າງ່ວມເຫງົາ ແລະ ບ້ານເມືອງກໍເສົ້າໝອງ. ພໍຕື່ນມາທ້າວກໍເວົ້າຕໍ່ເມຍວ່າ, ນ້ອງເອີຍ, ດຽວນີ້ອ້າຍເຈັບໄຂ້ທາງໃນບໍ່ສະຫວ່າງ, ອ້າຍຈະໄດ້ລານ້ອງກັບເມືອເມືອງກ່ອນແລ້ວ. ນາງແອກໄດ້ກໍບໍ່ຢາກໃຫ້ຜົວຈາກໄປ, ນາງເວົ້າວ່າ, ໃຫ້ອ້າຍຄອຍຖ້າລູກເຮົາອອກມາກ່ອນຈຶ່ງເມືອ. ແຕ່ຂຸນທ້າວເທືອງກໍບໍ່ຟັງ. ນາງແອກໄດ້ຈຶ່ງໄປສົ່ງຂຸນເທືອງຮອດຝັ່ງນ້ຳແລ້ວ ນາງກໍຈົກເອົາລູກໃນທ້ອງຫໍ່ໃສ່ໃບຕອງທຶງໃຫ້ຜົວ. ນາງເວົ້າຕໍ່ຜົວວ່າ, ອ້າຍ, ຈົ່ງເອົາລູກເຮົາໄປລ້ຽງໄວ້ໃຫ້ໃຫຍ່ສູງແດ່ເດີ. ຂຸນເທືອງອຸ້ມເອົາລູກແລ້ວຫັນໜ້າມາສັ່ງລາເມຍດ້ວຍຄວາມເປັນຫ່ວງ. ນາງແອກໄດ້ກໍຮ້ອງສັ່ງຜົວວ່າ, ຖ້າເມືອຮອດເມືອງແລ້ວ ໃຫ້ອ້າຍມາຢາມນ້ອງແດ່. ນາງແນມເບິ່ງຜົວ ແລະ ລູກທີ່ຈາກໄປດ້ວຍຄວາມອາໄລອາອາວ. ພໍຂຸນເທືອງເມືອຮອດເມືອງ ນາງບຸດສະດີກໍດີອົກດີໃຈ. ນາງເຫັນຂຸນເທືອງເອົາລູກນ້ອຍມານຳຈຶ່ງຖາມວ່າ, ນີ້ແມ່ນລູກໃຜ? ເປັນຫຍັງຈຶ່ງເອົາໃບຕອງທຶງມາຫໍ່ແນວນີ້? ຂຸນເທືອງຕອບວ່າ, ນີ້ແມ່ນຫຼານພະຍານາກ, ເປັນລູກນາງແອກໄຂ່ແຫ່ງເມືອງບາດານແທ້ແລ້ວ. ຂຸນເທືອງແຕ່ງໃຫ້ພວກແມ່ນົມພາກັນເອົາເຂົ້າ, ເອົານົມ ແລະ ໝາກໄມ້ມາປ້ອນທ້າວສຸວັນ, ຍ້ອນວ່າເອົາໃບຕອງທຶງບໍ່ທ້າວ. ທຸກຄົນກໍພາກັນຮ້ອງວ່າ, ຂຸນທຶງ. ຢູ່ມານາງບຸດສະດີຄຶດຊັງຂຸນທຶງຫຼາຍ ຈຶ່ງເວົ້າຕໍ່ຜົວວ່າ, ອ້າຍເອີຍ, ເຮົາບໍ່ຄວນລ້ຽງລູກນາກໄວ້ໃນເມືອງມະນຸດເຊັ່ນນີ້, ມັນຈະເຮັດໃຫ້ບ້ານເມືອງລົ້ມຈົມ, ຂໍອ້າຍຈົ່ງເອົາໄປໂພດເສຍເທີ້ນ. ຂຸນເທືອງກໍບໍ່ຢາກເອົາລູກໄປ, ເພາະລູກຍັງນ້ອຍຢູ່, ແຕ່ກໍຂີນເມຍບໍ່ໄດ້ ຈຶ່ງຕົກລົງດ້ວຍຄວາມຈຳໃຈ. ພວກເສນາພາກັນເອົາທ້າວຂຸນທຶງໄປໃນປ່າບ່ອນບໍ່ມີຜູ້ຄົນໄປຮອດ, ແລ້ວກໍເອົາຜ້າແພແຂວນອູ່ໃສ່ຕົ້ນໄມ້ໃຫຍ່. ຈາກນັ້ນກໍເອົາທ້າວເຂົ້ານອນໄວ້ໃນອູ່ແລ້ວ, ພວກເຂົາກໍອູ່ໄປມາຈົນທ້າວນອນຫຼັບ, ແລ້ວກໍພາກັນກັບເມືອ. ນັບແຕ່ເອົາຂຸນທຶງໄປປ່ອຍໃນປ່າ, ບ້ານເມືອງກໍເກີດແຫ້ງແລ້ງ, ສັດສາວາສິ່ງ, ນົກໜູປູຈີກໍແຕກໜີຈາກເມືອງ, ຊ້າງ, ມ້າທີ່ຢູ່ໃນວັງກໍລົ້ມຕາຍ. ສັດລ້ຽງຂອງຊາວບ້ານຊາວເມືອງກໍຕາຍກ້ຽງບໍ່ເຫຼືອ, ນ້ຳບໍ່ແກ້ວທີ່ຂຸນເທືອງເຄີຍດື່ມກິນກໍບົກແຫ້ງ ແລະ ບ້ານເມືອງກໍເສົ້າໝອງ. ທ້າວຂຸນທຶງນອນຕື່ນຂຶ້ນກໍຮ້ອງໄຫ້ແອວກິນນົມ, ນາງທໍລະນີເຫັນກໍອິດສົງສານ, ຈຶ່ງກັບເພດເປັນແມ່ຄິງແລ້ວເອົານົມໃຫ້ທ້າວດູດກິນ. ແຕ່ລະມື້ນາງທໍລະນີຈະມາປ້ອນເຂົ້າປ້ອນນ້ຳ ແລະ ເອົານົມໃຫ້ກິນບໍ່ຂາດ. ພວກສັດສາວາສິ່ງທັງຫຼາຍທີ່ຢູ່ໃນປ່າແຫ່ງນັ້ນ ຕ່າງກໍພາກັນມາເຝົ້າຮັກສາທ້າວຂຸນທຶງທັງກາງເວັນ ແລະ ກາງຄືນ. ພໍຕົກກາງຄືນມາ, ພະອິນກໍເອົາໜ່ວຍແກ້ວຫວ່ານລົງ, ເຮັດໃຫ້ປ່າດົງແຫ່ງນັ້ນແຈ້ງສະຫວ່າງ. ພວກສັດທັງຫຼາຍຕ່າງກໍພາກັນມາຫຼິ້ນຢອກລໍ້ທ້າວໄປມາດ້ວຍຄວາມຮັກ ແລະ ທະນຸຖະໜອມ. ພວກລິງພວກຂ່າງຕ່າງກໍພາກັນຫາໝາກໄມ້ມາໃຫ້ທ້າວກິນ. ຫຼາຍປີຕໍ່ມາທ້າວຂຸນເທືອງກໍຄຶດຮອດລູກຫຼາຍ, ຈຶ່ງແຕ່ງເສນາໄປຈອບເບິ່ງວ່າລູກຕາຍຫຼືຍັງ. ພວກເສນາກໍໄປຈອບເບິ່ງເຫັນທ້າວຍັງບໍ່ຕາຍ, ຈຶ່ງຟ້າວກັບມາບອກຂຸນເທືອງ, ແລ້ວຂຸນເທືອງກໍສັ່ງໃຫ້ເສນາໄປນຳເອົາທ້າວກັບມາເມືອງ. ພໍໄປຮອດປ່າແລ້ວ, ພວກເຂົາກໍເວົ້າຕໍ່ຂຸນທຶງວ່າ, ພໍ່ແມ່ເຈົ້າໃຫ້ພວກເຮົາມາຮັບກັບເມືອງ, ພໍ່ແມ່ຢາກເຫັນໜ້າເຈົ້າຫຼາຍ. ຂຸນທຶງບໍ່ຢາກກັບເມືອງ ເພາະຄຶດຮອດໝູ່ຝູງສັດ. ພວກເສນາເວົ້າວ່າ, ດຽວນີ້ແມ່ເຈົ້າຫຍິບແຜ່ນຜ້າດາໄວ້ຫົ່ມບ່າເຈົ້າເຮີຍ. ພໍ່ເຈົ້າຕົ້ມໄຂ່ໄວ້ພໍລ້ານສູ່ຂວັນເຈົ້າແລ້ວ. ເມື່ອພວກເສນາອ້ອນວອນຫຼາຍເທື່ອ, ຂຸນທຶງຈຶ່ງຕັດສິນໃຈກັບເມືອນຳພວກເຂົາ. ພໍຮອດວັງແລ້ວ, ຂຸນເທືອງຜູ້ເປັນພໍ່ກໍດີອົກດີໃຈຫາອັນປຽບບໍ່ມີໄດ້. ສ່ວນນາງບຸດສະດີກໍກັບເນື້ອກັບໃຈທີ່ຕົນໄດ້ທຳສິ່ງບໍ່ດີກັບທ້າວ. ຈາກນັ້ນຂຸນເທືອງກໍສັ່ງໃຫ້ເສນາອາມາດຈັດພິທີບາສີສູ່ຂວັນໃຫ້ທ້າວຢ່າງຄຶກຄື້ນມ່ວນຊື່ນ, ແລ້ວກໍນຳທ້າວຂຶ້ນສູ່ຫໍໂຮງຢູ່ກັບພໍ່ແມ່ຢ່າງມີຄວາມສຸກ. ພໍອາຍຸໄດ້ 15 ປີ, ຂຸນທຶງກໍຖາມພໍ່ວ່າ, ພໍ່ເອີຍ, ແມ່ຄິງແທ້ເຮົານັ້ນຢູ່ໃສ? ພໍ່ກໍບອກວ່າ, ແມ່ລູກນັ້ນເປັນນາກນາໂຄຢູ່ໃນເມືອງບາດານພຸ້ນ. ຖ້າລູກຈະໄປຢາມແມ່ນັ້ນ, ພໍ່ກໍຈະບອກທາງໃຫ້. ເມື່ອພໍ່ບອກທາງໃຫ້ແລ້ວ, ຂຸນທຶງກໍອອກເດີນທາງ. ພໍຮອດແຄມນ້ຳມະຫາສະໝຸດ, ທ້າວຂຸນທຶງເອົາໄມ້ແສ້ຟາດນ້ຳສຽງດັງສະໜັ່ນເມືອງຮອດເມືອງບາດານ. ເມື່ອນັ້ນພະຍານາກຜູ້ເປັນບໍ່ຮູ້ວ່າຫຼານຊາຍມາ, ຈຶ່ງແຕ່ງນາງສະໜົມໄປຮັບເອົາທ້າວທັນທີ. ພ ພໍຮອດເມືອງບາດານແລ້ວ ປູ່ ແລະ ຍ່າກັບທັງແມ່ແອກໄຂ່ຕ່າງກໍພາກັນດີອົກດີໃຈທີ່ເຫັນລູກຍັງມີຊີວິດຢູ່. ແລ້ວປູ່ກໍຖາມຂຸນເທິງວ່າ ເທືອງພໍ່ເຈົ້ານັ້ນ ກໍຄ່ອຍສຸກສະບາຍດີຢູ່ບໍ່? ຂຸນເທິງກໍຕອບວ່າ ເພິ່ນກໍສຸກຢູ່ ສ້າງເມືອງບ້ານຊຸ່ມເຢັນແທ້ແລ້ວ. ຂຸນເທິງຢູ່ເມືອງບາດານນຳປູ່ ແລະ ຍ່າກັບທັງແມ່ແອກໄດ້ຫຼາຍປີກໍລາແມ່ກັບເມືອເມືອງ. ແມ່ກໍບໍ່ຢາກໃຫ້ທ້າວກັບ, ແຕ່ທ້າວກໍບອກວ່າ ລູກຈະເມືອສືບສ້າງເມືອງນຳພໍ່. ນາງແອກໄດ້ເວົ້າຕໍ່ລູກວ່າ ຖ້າລູກຈະເມືອແທ້ນັ້ນ ກໍໃຫ້ລູກໄປລາຢູ່ແລະຍ່າກ່ອນ. ຄັນເພິ່ນເອົາເງິນຄຳໃຫ້ກໍຢ່າເອົາເນີ. ປູ່ຍ່າເອົາເງິນຄຳໃຫ້ຂຸນເທິງຢ່າງຫຼວງຫຼາຍ ແຕ່ລາວບໍ່ຮັບເອົາ. ລາວຂໍເອົາໝໍ້ທອງກັບດາບເພື່ອເປັນຂອງລະລຶກ. ປູ່ຍ່າກໍບໍ່ຂີງ ຈຶ່ງມອບທອງ ແລະ ດາບໃຫ້ຫຼານດັ່ງປະສົງ. ຂຸນເທິງຖາມແມ່ວ່າ ໝໍ້ ແລະ ດາບນີ້ໃຊ້ວິທີໃດ? ແມ່ບອກວ່າ ໝໍ້ທອງນີ້ ຖ້າລູກຢາກໄດ້ເງິນຄຳກໍໃຫ້ຕີເອົາ ຫຼື ຢາກໄດ້ມີກໍຕີມີ ແລ້ວລູກຈະໄດ້ດັ່ງປະສົງແທ້ແລ້ວ. ສ່ວນດາບນີ້ລູກຢ່າໄດ້ຖອດຫຼິ້ນ ຍາມໃດມີສັດຕູ ຫຼື ມີເສິກມາຍາດເມືອງ ກໍຈຶ່ງຖອດດາບກວ້າງໄປມາ ພວກຂ້າເສິກກໍຈະຢ້ານເກງຂາມແທ້ແລ້ວ. ນາງແອກໄດ້ໄປສົ່ງລູກຮອດແຄມຝັ່ງມະຫາສະໝຸດ ແລ້ວກໍສັ່ງລາລູກດ້ວຍຄວາມເປັນຫ່ວງ. ກ່ອນຈາກກັນນາງບອກລູກວ່າ ຍາມເມື່ອລູກເດີນທາງກັບເມືອນັ້ນ ໃຫ້ແກ່ໝໍ້ທອງໄປນຳທາງເນີ. ຖ້າພໍຂອງບ່ອນໃດລູກຈົ່ງນອນບ່ອນນັ້ນໂລດ. ພໍຂຸນເທິງຂຶ້ນຮອດເທິງຝັ່ງແລ້ວ ລາວກໍຖິ້ມລົງດິນ ແລ້ວແກ່ລາກໄປຕາມທາງເລື້ອຍຈົນເຖິງທົ່ງກວ້າງແຫ່ງໜຶ່ງ ໝໍ້ທອງເລີຍຂ້ອງ. ລາວຈຶ່ງຢຸດພັກຢູ່ທີ່ນັ້ນ. ພໍຄາວໜຶ່ງທົ່ງຫຍ້າແຫ່ງນັ້ນກໍເກີດເປັນເມືອງຊື່ວ່າ ສັດຕະນາກນະຄອນໄຊ. ໃນຊົມພູທະວີບນີ້ບໍ່ມີເມືອງໃດເທົ່າທຽມ. ມີຫໍຜາສາດລາຊະວັງຮຸ່ງເຮືອງເຫຼືອງເຫຼື້ອມ ພ້ອມດ້ວຍໄພ່ຟ້າປະຊາກອນຢ່າງຫຼວງຫຼາຍ. ເມື່ອຂຶ້ນຄອງເມືອງແລ້ວ ທ້າວຂຸນເທິງກໍຄິດຢາກໄດ້ເມຍມາປົກຄອງບ້ານເມືອງສືບຕໍ່ໄປ. ລາວຈຶ່ງຕີໝໍ້ທອງສອງບາດ, ທັນໃດນັ້ນກໍມີສາວງາມປານນາງຟ້າສອງຄົນອອກມາຈາກໝໍ້ທອງໜ່ວຍນັ້ນ. ພວກນາງຊື່ວ່າທຶງ ແລະ ທອງ. ຈາກນັ້ນຂຸນເທິງກໍພາເມຍປົກຄອງເມືອງສັດຕະນາກຢ່າງມີຄວາມສຸກຕະຫຼອດມາ. ຢູ່ມາມື້ໜຶ່ງຂຸນເທິງເກີດຮ້ອນຮົນກະວົນກະວາຍ ຈຶ່ງລາເມຍອອກໄປທ່ຽວຫຼິ້ນປ່າ. ລາວໄປຫຼາຍວັນກໍເລີຍພໍ້ສວນອຸທິຍານຢູ່ກາງປ່າ. ໃນສວນນັ້ນມີສະໜາ ມີດອກໄມ້ ແລະ ໝາກໄມ້ນາຊະນິດ. ທ້າວທ່ຽວຊົມສວນໄປມາດ້ວຍຄວາມເພີດເພີນ. ໃນຂະນະທີ່ຂຸນເທິງຊົມສວນຢູ່ນັ້ນ, ນາງນີແຍມເຫັນກໍຄິດມັກ, ມັນຈຶ່ງກັບເພດເປັນສາວງາມ ແລ້ວເກັບເອົາໝາກໄມ້ໃສ່ໃນອຸກແກ້ວໄປໃຫ້ຂຸນເທິງກິນ. ແລ້ວທັງສອງເວົ້າລົມກັນໄປມາກໍເກີດມັກຮັກກັນ. ໃນທີ່ສຸດຂຸນເທິງກໍເອົານາງນີເປັນເມຍ. ຂຸນເທິງຢູ່ກັບນາງນີໄດ້ຫຼາຍປີກໍລານາງກັບເມືອງ. ນາງນີກໍເອົາລູກໃຫ້ຂຸນເທິງໄປລ້ຽງ ພ້ອມທັງເອົາໝາກມະນີໂຄດໃຫ້ທ້າວ ເພື່ອໄປປິ່ນປົວຜູ້ຄົນທີ່ເຈັບໄຂ້ໄດ້ປ່ວຍ ກິນແລ້ວກໍຫາຍດີ. ຂຸນເທິງອຸ້ມເອົາລູກນ້ອຍ ແລ້ວຈາກນາງນີໄປດ້ວຍຄວາມເປັນຫ່ວງ. ກັບມາຮອດວັງແລ້ວ ທ້າວຂຸນເທິງກໍແຕ່ງໃຫ້ແມ່ນົມພາກັນເອົາເຂົ້າເອົານົມມາລ້ຽງທ້າວຈົນໃຫຍ່ ແລ້ວຕັ້ງຊື່ໃຫ້ວ່າ ທ້າວອຳຄາ. ເມື່ອຢູ່ມາຂຸນເທິງກໍຄິດຮອດນາງນີ ຈຶ່ງພາເສນາອາມາດໄປຮັບເອົານາງເຂົ້າມາຢູ່ວັງ. ແຕ່ພໍກັບມາໃກ້ຈະຮອດວັງ, ພວກນາງທຶງ ແລະ ທອງກໍຄິດອິດສາຈຶ່ງປ່ອຍໝາໄລ່. ນາງນີຢ້ານໝາຈຶ່ງຮ້ອງໄຫ້ແລ່ນປົບໜີເຂົ້າປ່າໄປ. ຫຼາຍປີຕໍ່ມາ, ຂຸນເທິງກໍເຖົ້າແກ່ຊະລາ ແລະ ເຈັບປ່ວຍໜັກ ຈຶ່ງແຕ່ງໃຫ້ລູກຊາຍໄປຂໍໝາກໄມ້ມະນີໂຄດນຳແມ່ນາງນີ. ອຳຄາໄດ້ຟັງພໍ່ບອກກໍຟ້າວເຂົ້າປ່າໄປ. ພໍໄປຮອດນາງນີເຫັນລູກມາຢາມກໍດີໃຈຊົມຊື່ນ. ແລ້ວອຳຄາກໍເລົ່າສູ່ແມ່ຟັງວ່າ ດຽວນີ້ພໍ່ບໍ່ສະບາຍ ຈຶ່ງແຕ່ງລູກມາຂໍໝາກໄມ້ມະນີໂຄດນຳແມ່ເມືອກິນ. ນາງຟ້າວຂຶ້ນເທິງຕົ້ນໄມ້ ແລ້ວເກັບເອົາໝາກໄມ້ມະນີໂຄດໄດ້ສອງສາມໜ່ວຍ ແລ້ວກໍຍື່ນໃຫ້ລູກຊາຍພ້ອມທັງເວົ້າຕໍ່ລູກວ່າ ລູກເອີຍ, ແມ່ນີ້ກໍເຖົ້າແກ່ແລ້ວ ຂຶ້ນໄປສູງຫຼາຍກໍບໍ່ໄດ້, ລູກຈົ່ງຟ້າວເອົາໝາກໄມ້ນີ້ເມືອໃຫ້ພໍ່ກິນເນີ. ອຳຄາໄດ້ໝາກໄມ້ແລ້ວກໍລາແມ່ກັບວັງ. ເມື່ອກັບເມືອຮອດວັງແລ້ວ, ອຳຄາກໍຟ້າວເອົາໝາກໄມ້ໃຫ້ພໍ່ຂຸນເທິງກິນ. ເມື່ອພໍ່ໄດ້ກິນໝາກໄມ້ມະນີໂຄດກໍຫາຍປ່ວຍໄຂ້ທັນທີ ແລະ ເປັນໜຸ່ມຄືນມາອີກ. ຈາກນັ້ນຂຸນທຶງກໍສືບຕໍ່ປົກຄອງເມືອງສັດຕະນາກນະຄອນໄຊດ້ວຍຄວາມຢູ່ເຢັນເປັນສຸກຕະຫຼອດມາ. ກໍຈົບໄປແລ້ວກັບເລື່ອງຂຸນທຶງຂຸນເທືອງ. ຂໍຂອບໃຈປຶ້ມປະມວນວັນນະຄະດີລ້ານຊ້າງ ຈາກສະຖາບັນວິທະຍາສາດສັງຄົມແຫ່ງຊາດ, ສະຖາບັນຄົ້ນຄວ້າວັດທະນະທຳ ນະຄອນຫຼວງວຽງຈັນ ປີ 2014 ທີ່ໄດ້ຕີພິມບັນທຶກໄວ້ໃຫ້ລູກຫຼານໄດ້ອ່ານໄດ້ຟັງ. ຂໍຂອບໃຈທຸກທ່ານທີ່ຮັບຊົມຮັບຟັງ, ຊ່ວຍກົດຕິດຕາມ ແລະ ເປັນກຳລັງໃຈໃຫ້ທີມງານມາເລົ່າສູ່ກັນຟັງຂອງພວກເຮົາແດ່ເດີເຈົ້າ. ຂອບໃຈ.